ການນຳພັກ ແລະ ລັດ ປະຊາຊົນກຸ່ມໜຶ່ງ ບ້ານຈອມມະນີ ເມືອງໄຊເສດຖາ ນະຄອນຫຼວງວຽງຈັນ ຫຼັ່ງໄຫຼຮ່ວມໃຈກັນອອກໃຊ້ສິດເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຢ່າງເປັນຂະບວນຟົດຟື້ນ ຕັ້ງແຕ່ຕອນເຊົ້າໆຂອງວັນທີ 22 ກຸມພາ ເຊິ່ງເປັນວັນເລືອກຕັ້ງທົ່ວປະເທດ. ໃນຕອນເຊົ້າຂອງວັນທີ 22 ກຸມພາ 2026 ຢູ່ກຸ່ມໜຶ່ງ ບ້ານຈອມມະນີ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໂດຍມີທ່ານ ເພັດ ພົມພິພັກ ກຳມະການກົມການເມືອງສູນກາງພັກ ຄະນະເລຂາທິການສູນກາງພັກ ຫົວໜ້າຫ້ອງວ່າການສູນກາງພັກ ພ້ອມດ້ວຍພໍ່ແມ່ປະຊາຊົນ ໄດ້ມາໃຊ້ສິດຂອງຕົນໃນວັນເລືອກຕັ້ງ ດ້ວຍບັນຍາກາດຟົດຟື້ນ, ໂດຍປະຊາຊົນຜູ້ມີສິດເລືອກຕັ້ງນັບແຕ່ອາຍຸ 18 ປີຂຶ້ນໄປ ແມ່ນໄດ້ເອົາໃຈໃສ່ປະຕິບັດພັນທະສິດປະຊາທິປະໄຕຂອງຕົນຢ່າງເຕັມສ່ວນ ດ້ວຍຄວາມເປັນເຈົ້າການ ເພື່ອເລືອກເອົາຜູ້ແທນແຫ່ງສິດຜົນປະໂຫຍດອັນຊອບທຳຂອງປະຊາຊົນເຂົ້າໃນສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ກໍຄືນະຄອນຫຼວງວຽງຈັນ. ຖືວ່ານັບແຕ່ມື້ເຮົາເລີ່ມຕົ້ນມາຮອດມື້ນີ້ເນາະ ເປັນມື້ວັນທີ 22 ເດືອນ 2 2026 ທີ່ພວກເຮົາປ່ອນບັດນີ້ ຖືວ່າພວກເຮົາໄດ້ສຳເລັດ 100 ສ່ວນ 100 ຄວາມພ້ອມ ແລະ ພໍ່ແມ່ປະຊາຊົນກໍໄດ້ພ້ອມພຽງຮຽງໜ້າມາປ່ອນບັດຖືກຕ້ອງຕາມທີ່ເພິ່ນກຳນົດໄວ້ເນາະ. ກະມີຄວາມຮູ້ສຶກພາກພູມໃຈຫັ້ນແຫຼະ ທີ່ວ່າ 5 ປີໃດມີເທື່ອໜຶ່ງທີ່ເຮົາມີສິດປ່ອນບັດ ຄັດເລືອກເອົາຜູ້ແທນສະພາມານັ່ງຢູ່ໃນສະພາເນາະ ເອົາຜູ້ທີ່ດີມາຮັບໃຊ້ຊາດວ່າຊັ້ນສາ. ມີຄວາມຕື່ນເຕັ້ນ ແລະ ກໍເພິ່ງພໍໃຈທີ່ວ່າເພິ່ນໄດ້ກຳນົດເອົາໃນມື້ນີ້ ແລະ ເອົາຜູ້ທີ່ດີເຂົ້າມານັ່ງໃນສະພາເນາະ. ບັນຍາກາດປ່ອນບັດມື້ນີ້ກໍຖືວ່າບັນຍາກາດຄຶກຄື້ນພໍສົມຄວນເນາະ ຖືວ່າພໍ່ແມ່ປະຊາຊົນກໍຕື່ນໂຕ ບາງຄົນກໍມາຂໍປ່ອນແຕ່ 5 ໂມງເຊົ້າ ແຕ່ພວກເຮົາຍັງບໍ່ໄດ້ເປີດໜ່ວຍປ່ອນບັດ ແລະ ກໍໄດ້ແນະນຳໃຫ້ເຂົາເຈົ້າເຂົ້າຮ່ວມພິທີເປີດນຳກັນແລ້ວປ່ອນເນາະ ເພາະວ່າໜ່ວຍປ່ອນບັດພວກເຮົານີ້ ມັນເປັນໜ່ວຍປ່ອນບັດທີ່ພິເສດ ມີການນຳຂັ້ນສູງມາປ່ອນນຳພວກເຮົາ ກະຊັ້ນລະພວກເຮົາຕ້ອງໄດ້ເອົາໃຈໃສ່ໃນການປ່ອນໃຫ້ມັນເປັນລະບຽບຮຽບຮ້ອຍ ແລະ ຮັບປະກັນໄດ້ຄວາມຈົບງາມ. ສະເພາະຂ້າພະເຈົ້າມີຄວາມເຊື່ອໝັ້ນວ່າ ພໍ່ແມ່ປະຊາຊົນຈະເລືອກເອົາຜູ້ທີ່ດີ ມີຄວາມຮູ້ຄວາມສາມາດ ເຂົ້າໃນສະພາເພື່ອແກ້ໄຂບັນຫາຕ່າງໆ ບັນຫາສຳຄັນ ບັນຫາພື້ນຖານຂອງປະເທດຊາດ. ມື້ນີ້ກະຮູ້ສຶກຕື່ນເຕັ້ນຫຼາຍ ຕື່ນເຕັ້ນຕັ້ງແຕ່ມື້ຄືນ ເພາະວ່າເປັນການເລືອກຕັ້ງຄັ້ງແລກ ໂດຍ ແລ້ວກະໄປຊອກອ່ານຂໍ້ມູນມາຫຼາຍໆ ວ່າຄວນເລືອກຜູ້ໃດຜູ້ໃດ ໂດຍ ກໍມີຄວາມຮູ້ສຶກຢາກໄດ້ຄົນທີ່ຕັ້ງໃຈທີ່ຈະເລືອກເນາະ ເພາະອ່ານມາວ່າປະຫວັດເຂົາເຈົ້າເປັນຈັ່ງໃດ ວ່າກະແຕ່ລະປີຫັ້ນທີ່ເຂົາເຈົ້າຜ່ານການເຮັດວຽກຫຍັງມາ ແລ້ວກະມີຄວາມຕັ້ງໃຈແບບໃດແດ່ຫັ້ນນະ ແລ້ວກະທີ່ຈະຕົງກັບເຮົາເລືອກໄວ້ບໍ່ ໂດຍ ໃຫ້ແບບວ່າບ້ານເມືອງຫັ້ນມີຄວາມຖືກຕ້ອງ ໂດຍ ຖືກຕ້ອງ ແລ້ວກະຊັດເຈນຫຼາຍກວ່ານີ້ ໂດຍ ທາງດ້ານກົດໝາຍ ແລ້ວກະການປະຕິບັດວຽກງານທຸກຢ່າງ ໂດຍ ໃຫ້ມີຄວາມຊັດເຈນ ໂດຍ. ແຕ່ຮູ້ສຶກວ່າຕື່ນເຕັ້ນຫຼາຍ ແລ້ວກະໜ້າສົນໃຈ ເປັນຄວາມຮູ້ສຶກທີ່ແປກໃໝ່ດີ ໂດຍ. ໂດຍ ຕາມທີ່ນ້ອງເຄີຍເລືອກກະ ເລືອກຜູ້ທີ່ມີຄວາມຮູ້ ແລ້ວກະມີຄວາມຕັ້ງໃຈແທ້ ໂດຍ ແລ້ວກະເພື່ອພັດທະນາບ້ານເມືອງໃນສິ່ງຫຼາຍໆສິ່ງ. ມື້ນີ້ກໍຮູ້ສຶກດີໃຈຫຼາຍທີ່ໄດ້ມາໃຊ້ສິດຕົວເອງໃນການເລືອກຕັ້ງຜູ້ແທນ ຜູ້ທີ່ຈະມາເປັນຜູ້ນຳຂອງປະເທດເຮົາເນາະ. ກະມີແຕ່ກະຢາກໃຫ້ເພິ່ນພັດທະນາປະເທດຊາດບ້ານເຮົາຫັ້ນແຫຼະ ໃຫ້ມັນດີຂຶ້ນເລື້ອຍໆຫັ້ນແຫຼະ. ກະຊີວິດການເປັນຢູ່ຂອງປະຊາຊົນເຮົານີ້ແຫຼະເນາະ ສຳຄັນທີ່ສຸດກະເຮັດໃຫ້ປະຊາຊົນມີຊີວິດການເປັນຢູ່ທີ່ດີ ໂດຍ. ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ມີຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ຈຳນວນ 25 ທ່ານ, ຍິງເຈັດທ່ານ, ໃນນັ້ນເລືອກເອົາ 19 ທ່ານ ແລະ ຜູ້ລົງສະໝັກຮັບເລືອກຕັ້ງເປັນສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ມີທັງໝົດເຈັດທ່ານ, ເລືອກເອົາຫ້າທ່ານ. ພ້ອມນີ້ຜູ້ມີສິດປ່ອນບັດເລືອກຕັ້ງຫຼາຍທ່ານໄດ້ໃຫ້ສຳພາດເປັນສຽງດຽວກັນວ່າ ຕົນເອງມີຄວາມຮູ້ສຶກພາກພູມໃຈ ແລະ ດີໃຈຫຼາຍທີ່ໄດ້ມາໃຊ້ສິດຂອງຕົນ ເພື່ອເລືອກເອົາຜູ້ແທນ ຜູ້ທີ່ມີຄວາມຮູ້ຄວາມສາມາດ, ມີມາດຖານເງື່ອນໄຂຄົບຖ້ວນ, ກ້າເວົ້າ, ກ້າສະເໜີ, ຊື່ສັດບໍລິສຸດຕໍ່ຊາດ, ຕໍ່ປະຊາຊົນ ແລະ ຫວັງວ່າ ຜູ້ທີ່ຕົນເອງເລືອກນັ້ນ ຈະເປັນຕົວແທນຂອງປະຊາຊົນລາວບັນດາເຜົ່າ ແລະ ລົງໃກ້ຊິດຕິດແທດກັບບັນດາປະຊາຊົນ ເພື່ອນຳເອົາຄຳຄິດເຫັນ, ຄຳສະເໜີຂອງປະຊາຊົນ ກໍຄືບັນຫາຕ່າງໆ ທີ່ປະຊາຊົນມີຄວາມສົນໃຈ ເປັນຕົ້ນ ບັນດາປາກົດການຫຍໍ້ທໍ້ຕ່າງໆ ທີ່ເກີດຂຶ້ນໃນສັງຄົມ ເພື່ອນຳໄປສະເໜີຕໍ່ໃນສະພາແຫ່ງຊາດ ຕາມແນວທາງອັນຖືກຕ້ອງ ແລະ ສອດຄ່ອງກັບສະພາບຄວາມເປັນຈິງໃນປັດຈຸບັນ ໃຫ້ໄດ້ຮັບໝາກຜົນ. ບ້ານຈອມມະນີມີພົນລະເມືອງທັງໝົດ 6,934 ຄົນ, ຍິງ 3,548 ຄົນ,